ຕ້ອງລົງໂທດນົກທີ່ມັນໃຫ້ເຮົາຖ້າ ນັ້ນກໍຄືການເຕັ້ນ. ໄປ ເອີ ມັນກໍດີອີກ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການໜີອອກບ້ານ. ສຳລັບ EP ນີ້ແມ່ນຖືເທດສະການຊ່ວງເຮືອນັ້ນເອງ ຊ່ວງເຮືອຂອງວຽງຈັນນັ້ນເອງ. ມື້ນີ້ເຮົາຈະພາທຸກທ່ານໄປຫຼິ້ນບຸນຊ່ວງເຮືອ. ບຸນຊ່ວງເຮືອຢູ່ບ້ານເຮົາມີກິດຈະກຳຫຍັງແດ່ ມີຫຍັງໃຫ້ຫຼິ້ນແດ່ ໄປສັກປຸ້ມເປົ້າ ຫຼິ້ນຂີ່ລົດຊິງ ຫຼິ້ນ. ແຕ່ມື້ນີ້ກ່ອນເຮົາຈະໄປຫຼິ້ນບຸນຊ່ວງເຮືອເນາະ ເຮົາພາກັນມາດັບອີ່ຫຍັງຮ້ອນໆດີກວ່າ. ມື້ນີ້ເຮົາກໍຈະມີຮ້ານແນະນຳ ຮ້ານຊານົມໄຂ່ມຸກຈາກ ຮົງກົງເລີຍ ອິມພອດມາຈາກຮົງກົງເລີຍໄດ໋. ເປັນຊານົມໄຂ່ມຸກທີ່ແຊບ ຫວານ ຫອມ ນຸ້ມທີ່ສຸດຕັ້ງແຕ່ເຄີຍກິນມາເນາະ. ດຽວເຮົາໄປເບິ່ງນຳກັນກ່ອນວ່າຈະມີຫຍັງແຊບໆເດັດໆ. ແລະມື້ນີ້ບໍ່ແມ່ນຂ້າພະເຈົ້າພຽງຄົນດຽວທີ່ຈະມາດຳເນີນລາຍການໃນມື້ນີ້ ກໍຈະມີນົກເດີວ້າວ ມີຕຸກເດີວ້າວ ເອົາຕະກຸນເດີວ້າວມາປະຊັນກັນເລີຍມື້ນີ້ເນາະ. ມາເບິ່ງນຳກັນວ່າ EP ນີ້ຊິມ່ວນມັນຮາສ່ຳໃດ. ດຽວຕອນນີ້ຮູ້ສຶກວ່າອາກາດຮ້ອນ ດັບຫຍັງຮ້ອນໆກ່ອນ ໄປ. ຕອນນີ້ເຮົາກໍມາຮອດໜ້າຮ້ານແລ້ວ ເປັນຮ້ານຊື່ຮ້ານຊູກາຄອດເທດ ຫຼືວ່າຮ້ານຊານົມໄຂ່ມຸກຈາກຮົງກົງນັ້ນເອງ ແລະຄົນທີ່ນັ່ງຢູ່ຂ້າງໃນກໍເປັນຕຸກເດີວ້າວທີ່ມາຖ້າເຮົາແລ້ວເນາະ. ເຮົາມາເບິ່ງນຳກັນວ່າຊານົມໄຂ່ມຸກຮົງກົງນັ້ນຊິຫອມຫວານ ແລະກະແຊບສ່ຳໃດເນາະ. ສຳລັບໃຜທີ່ຢາກຮູ້ວ່າຮ້ານຊານົມໄຂ່ມຸກຮົງກົງນີ້ຕັ້ງຢູ່ໃສເນາະ ກໍຄືຢູ່ເສັ້ນໂພນສີນວນນັ້ນເອງ ກາຍເດີພິຊຊາຄອມພານີມາ ຫຼືວ່າຮ້ານອາຫານຮັນກຸ ຮ້ານອາຫານເກົາຫຼີນັ້ນເອງ ກໍຈະເຫັນຮ້ານເພິ່ນຕັ້ງຢູ່ແບບນີ້ເລີຍ ເຫັນໂລໂກ້ຮ້ານແບບນີ້ເລີຍ. ດຽວເຮົາໄປເບິ່ງນຳກັນດີກວ່າວ່າ ຂ້າງໃນຊິມີເມນູໃດເດັດໆ ທີ່ສາມາດດັບອາກາດຮ້ອນໆແບບນີ້ຂອງເຮົາໄດ້. ໂອເຄ. ຕອນນີ້ເຮົາກໍມາຮອດທາງໃນຮ້ານຊູກາຄອດເທດແລ້ວ ຫຼືຊານົມຮົງກົງນັ້ນເອງ. ຕອນນີ້ມີຄົນຢູ່ຫັ້ນຢູ່. ອັນຍອງ ສະບາຍດີ. ສະບາຍດີ. ທັກທາຍກັບກ້ອງກ່ອນ. ເປັນໃຜ? ແນະນຳຕົວເອງ. ສະບາຍດີເນາະ ສະບາຍດີ ຕຸກຕຸວ້າວລາວ. EP ໂຕນີ້ເຮົາກໍໄດ້ສິດທິພິເສດຈາກຕຸກເດີວ້າວແມ່ນບໍ່? ແລ້ວດຽວໄປບຸນທາດຫຼວງ ເອີຍ ໄປຊ່ວງເຮືອ. ເປັນຫຍັງກັບບຸນທາດຫຼວງ? ບໍ່ເຂົ້າໃຈ. ເອີ ຕັ້ງແຕ່ໂທຫາຕຸກລະ ຢາກຮອດບຸນທາດຫຼວງໄວໆເນາະ. ບຸນຊ່ວງເຮືອກໍຈະມີນົກເດີວ້າວທີ່ຖ້າຢູ່ຝັ່ງພຸ້ນເນາະ. ດຽວມື້ນີ້ເຮົາມາສັ່ງໂຕນີ້ ຕຸກບໍ່ເຄີຍມາກິນແມ່ນບໍ່? ຍັງບໍ່ເຄີຍມາ. ເຫັນເຂົາເຈົ້າມັກຖ່າຍກັນເຊັກອິນລົງເຟສບຸກເນາະ ກໍບໍ່ໄດ້ຮູ້ວ່າຢູ່ເສັ້ນນີ້ໃກ້ບ້ານເດີ ບໍ່ໄດ້ໄກ. ດຽວຄັນຊັ້ນ ດຽວມື້ນີ້ຕັ້ມຈະເປັນຄົນແນະນຳເມນູດີກວ່າ ເພາະທາງຮ້ານເພິ່ນຈະມີຊິກເນເຈີປະມານສາມສີ່ເມນູ ແຕ່ທີ່ຈິງເພິ່ນມີຫຼາຍເລີຍແຫຼະ. ຫຼາຍ. ນີ້ເບິ່ງຢູ່ກໍຍັງເຈັບຫົວ ບໍ່ຮູ້ຊິສັ່ງຫຍັງ. ອັນນີ້ເປັນເມນູທັງໝົດຂອງຮ້ານເພິ່ນ ມີຫຼາກຫຼາຍເລີຍ ມີຫຼາກຫຼາຍແບບເຂົ້າໄດ້ກັນກັບທຸກຄົນເລີຍ ສຳລັບຄົນທີ່ມັກຫວານໜ້ອຍ. ແລະຂໍ້ດີຂອງຮ້ານເພິ່ນຢ່າງໜຶ່ງ ເພິ່ນຮູ້ບໍ່ ສາມາດເລືອກລະດັບຄວາມຫວານໄດ້ ຕັ້ງແຕ່ 0 25 ເປີເຊັນ 50 ເປີເຊັນ ຫຼືວ່າ 100 ເປີເຊັນນັ້ນເອງ. ສະນັ້ນເຮົາເປັນຄົນແບບກິນຫວານຫຼາຍ ເຮົາກະສັ່ງເຕັມ 100 ໄປເລີຍ. ແລະຄືຂ້າພະເຈົ້າເປັນຄົນບໍ່ກິນຫວານ ກະສັ່ງ 0 ເປີເຊັນ ຫຼືອາດຈະເປັນ 25 ເປີເຊັນເລີຍ. ຕຸກເປັນຄົນກິນຫວານບໍ່? ບໍ່ ບໍ່ຄ່ອຍເນາະ ບໍ່ຄ່ອຍມັກຫວານ ປະມານ 25 ເປີເຊັນ. ໂອເຄ ດຽວກໍສຳລັບຕຸກຈະຂໍເປັນແນະນຳເມນູນີ້ ນັ້ນກໍຄືນົມສົດລາວາໄຂ່ເຄັມນັ້ນເອງ. ກໍຢືນງົງໆຢູ່ເນາະວ່າແບບມັນເຂົ້າກັນວ່າຂອງຫວານ ຂອງຫວານກັບໄຂ່ເຄັມແມ່ນບໍ່? ແມ່ນ ເພາະວ່າລົດຊາດມັນຈະບໍ່ແບບກິນເຂົ້າໄປແລ້ວຫັ້ນນະ. ເອີ ມັນບໍ່ຊິ ມັນຊິລ່ຽນບໍ່ຫຍັງ. ເອີ ມັນຈະບອກວ່າມັນຕັດກັນເລີຍຫັ້ນນະ. ດຽວມື້ນີ້ມາພິສູດ ບອກເລີຍວ່າຮ້ານເພິ່ນສາມາດມິກກັນໄດ້ແບບລົງໂຕ ແລະກະແຊບ ກໍເປັນເມນູໂປດອີກອັນໜຶ່ງທີ່ຕັ້ມມັກຄືກັນເນາະ. ດຽວມື້ນີ້ຈະສັ່ງເລີຍດີກວ່າ ໜຶ່ງ ກໍຈະສັ່ງຊານົມຮົງກົງທີ່ເປັນຊິກເນເຈີຂອງຮ້ານເພິ່ນເລີຍ ສອງ ແລ້ວກໍເປັນລາວາໄຂ່ເຄັມໃຫ້ຕຸກ ໃຫ້ຕຸກຊີມ ໃຫ້ຕຸກ ແລ້ວກະສາມກໍຈະເປັນມັນມ່ວງໃຫ້ຕາກ້ອງ. ໂຕນີ້ສຳລັບໃຜທີ່ແບບມັກຄວາມໜ້າຮັກ ໜ້າຮັກ ຫາບ່ອນຖ່າຍຮູບເຊັກອິນ ຂອງຫວານແຊບໆ ດັບອາກາດຮ້ອນໆແບບນີ້ ແນະນຳເລີຍຮ້ານນີ້ ຫ້າມພາດເນາະ. ເຢ ມາແລ້ວ ອັນນີ້ເປັນ ອັນນີ້ ນົມສົດລາວາໄຂ່ເຄັມ ອັນນີ້ຂອງຕຸກ. ອັນນີ້ເປັນຊານົມຮົງກົງຂອງຕັ້ມ. ເຕັ້ນອະ ເປັນເມນູທີ່ແບບວ່າ ເຮີ້ຍ ມັນເຂົ້າກັນວະ. ຕ້ອງລອງກິນ ບອກເລີຍວ່າແຊບ. ໄປແລ້ວນະ. ແຊບ ແຊບ ແຊບ. ອຸ້ຍ. ເປັນຈັ່ງໃດ? ອຸ້ຍ ມັນແຊບອະ ມັນຄືແບບ ມັນມັນ ແລ້ວແບບບວກກັບວິບຄຣີມເຂົ້າໄປແບບ ຫວານໜ້ອຍເນາະ ຫວານໜ້ອຍ ແລ້ວກໍມັນລະມຸນຫັ້ນນະ ເຂົ້າໃຈບໍ່? ມັນເປັນນຸ້ມໆ ລະມຸນລະມຸນເລີຍ ບວກກັບໄຂ່ເຄັມ ເຂົ້າໃຈບໍ່? ເວລາກິນໄຂ່ເຄັມມັນຈະມັນໆ ນຸ້ມໆ ຫັ້ນນະ. ຂໍຊີມ ດຽວໃຫ້ຕຸກຊີມເມນູຂອງເຂົາ. ແຊບມາກ. ມັນມີຄວາມແບບຫອມໆ ມັນໆ ແລ້ວກໍໄຂ່ເຄັມ ມັນຈະແບບນົວໆ ມີຄວາມນົວໆ ເຄັມໆ ຫັ້ນນະ. ບໍ່ຮູ້ເດ ແຕ່ວ່າມັນເປັນຄວາມແຕກຕ່າງທີ່ໂຄດຈະລົງໂຕເລີຍ. ໂຄດແຊບເລີຍ. ແມ່ນ. ອັນນີ້ກໍເປັນອີກເມນູໜຶ່ງ ກໍຄືເປັນເມນູນົມສົດບຣາວນ໌ຊູການັ້ນເອງ. ດຽວເຮົາມາລຸຍ. ກໍແບບເກຂະໜາດນີ້ເນາະ. ມີໄຂ່ປານຳອັນນີ້. ໄຂ່ປາເຂົ້າເບຍ ບໍ່ແມ່ນ. ດຽວໆ ຕົວນີ້ມັນເປັນແບບ ຊານົມໄຂ່ມຸກຮົງກົງຈະແບບມີຄວາມຫອມໆ ຫວານໆ ຫຼາຍກວ່າ ແຕ່ຕົວນີ້ຈະນຸ້ມປາກຫຼາຍກວ່າ. ແປັບໜຶ່ງ ຊີມວ່າ ມັນດູດບໍ່ຂຶ້ນຄັກ. ຕົວນີ້ກໍແຊບເດ້ ສຳລັບຄົນທີ່ແບບບໍ່ມັກຫວານ ບໍ່ມັກມັນຫຍັງຫັ້ນນະ ແຕ່ຢາກກິນພວກຊານົມຫຍັງຊີ້ນະ. ສະເຕັບມັນຈະອັບຂຶ້ນມາອີກເລເວລໜຶ່ງຕໍ່ຈາກຕົວນີ້. ມັນຈະນຸ້ມຄໍຫຼາຍກວ່າ. ເຢ້ ມາອີກແລ້ວໜຶ່ງເມນູ ນັ້ນກໍຄືເປັນເມນູນົມສົດມັນມ່ວງນັ້ນເອງ. ເບິ່ງແຕ່ສີສັນແລ້ວມັນກໍແຊບແລ້ວເນາະ. ສີມ່ວງໂຄດມັກເລີຍ. ແຊບ ຄືປັ່ນມັນມ່ວງກິນແບບສົດໆເລີຍ. ແຊບບໍ່? ຮາໂຫຼ ຕື່ນ ຕື່ນ ຕື່ນ. ອັນນັ້ນເປັນມັນມ່ວງຫັ້ນແຫຼະເນາະ ແຕ່ວ່າໃສ່ກັບນົມແມ່ນບໍ່? ມັນຈະຄ້າຍໆແບບກິນມັນມ່ວງປະສົມກັບຄ້າຍໆອາຫານ ຄ້າຍໆອາຫານເດັກຫັ້ນນະ ຊີຣຽວນະ. ອໍ ມັນຈະຄ້າຍໆ ມັນມີຄວາມຄ້າຍໆ ແລ້ວບວກກັບກິ່ນມັນມ່ວງເຂົ້າໄປ ມັນຈະນັ້ນນະ ແຕ່ຫອມ ໝາຍເຖິງຄວາມຫອມ ມັນຈະເປັນລົດຊາດຄ້າຍໆແບບນັ້ນ ແຕ່ຫອມ. ດຽວສຳລັບໃຜທີ່ແບບຢາກກິນຂອງຫວານອີ່ຫຍັງແຊບໆເດີ ຢ່າລືມຮ້ານຊູກາຄອດເທດເນາະ ຢູ່ໂພນສີນວນ ໃກ້ເດີພິຊຊາຄອມພານີມານັ້ນເອງເນາະ ຢູ່ຕິດກັບຮ້ານອິນເລີຟ ຮ້ານດອກໄມ້ອິນເລີຟນັ້ນເອງ. ສາມາດເຂົ້າມາທັກທາຍ ມາກິນ ມາຊິມໄດ້ ບອກໄວ້ເລີຍວ່າແຊບ ແລ້ວທຸກທ່ານຈະບໍ່ຜິດຫວັງແນ່ນອນ. ຢາກໃຫ້ມາຊິມເມນູນີ້ ໃຜທີ່ຄິດຄືຕຸກຕັ້ງແຕ່ທຳອິດວ່າ ຄິດວ່າ ໂອ້ຍ ບໍ່ເຂົ້າກັນດອກ ແບບຂອງຫວານ ຂອງຄາວມາປະສົມກັນ ແຕ່ມັນເປັນການປະສົມທີ່ໂຄດຈະລົງໂຕເລີຍ ອັນນີ້ ແລະແຊບ ມັກທີ່ສຸດ. ໃຫ້ມາຊິມເມນູນີ້. ດຽວລະຫວ່າງນີ້ເຮົາໄປຫຼິ້ນບຸນຊ່ວງເຮືອ ຊິອອກບຸນທາດຫຼວງອີກແລ້ວ ຈະເປັນຫຍັງກັບບຸນທາດຫຼວງມື້ນີ້. ດຽວເຮົາໄປບຸນຊ່ວງເຮືອກັນດີກວ່າ ເພາະວ່າຕອນນີ້ນົກເດວ່າເພິ່ນຖ້າຢູ່ຫັ້ນແລ້ວເນາະ. ດຽວໃຫ້ເພິ່ນຖ້າດົນບໍ່ໄດ້ ດຽວເຮືອເພິ່ນອອກ ດຽວເພິ່ນວິນ. ບໍ່ແມ່ນເປັນວິນເດ້ ດຽວເພິ່ນວີນເຮົາສອງຄົນຫັ້ນນະ ດ່າ ດຽວຖືກດ່າ. ດຽວຖືກດ່າ ຄືດຽວຖືກໂພສດ່າຢູ່ເຟສບຸກເດ້ເນາະ. ແມ່ນ FC ເພິ່ນແຮງຫຼາຍ. FC ນົກແຮງຫຼາຍກວ່າ FC ເຮົາສອງຄົນບວກກັນ. ເພາະສະນັ້ນເຮົາຕ້ອງແບບວ່າໃຫ້ພື້ນທີ່ໃນຄວາມເກງໃຈນາງແດ່ໜ້ອຍໜຶ່ງເນາະ. ຄັນເຮົາຖ້ານາງກໍບໍ່ເປັນຫຍັງ ແຕ່ຢ່າໃຫ້ນາງຖ້າເຮົາ ຄືເກັບກົດໄປ. ດຽວເຮົາໄປເຈີກັນຢູ່ບຸນທາດຫຼວງ ເອີຍ ບຸນຊ່ວງເຮືອເດີ. ໄປ. ສະບາຍດີ. ຕອນນີ້ເຮົາກໍມາຢູ່ ທີ່ງານບຸນຊ່ວງເຮືອທ່າພະຈັນນັ້ນເອງ. ເໜືອບຸນທາດ ເຈົ້າ ເໜືອບຸນທາດຫຼວງຂ້າພະເຈົ້າອີກເນາະ. ແລ້ວຕອນນີ້ນົກ ໂດຍ ມານຳເຮົາແລ້ວ. ແນະນຳຕົວເອງແດ່. Hello, my name is Nok from Thamari Chipaya. And nickname Nok the Wild Nok Take Me Out. Yes, it's a wonderful today. Now I'm a travel. ເອົາ ແລ້ວຕອນນີ້ກໍເຮົາບໍ່ທັນ ດຽວມື້ນີ້ເຮົາມາເຮັດກິດຈະກຳຢູ່ບຸນຊ່ວງເຮືອດີກວ່າ ວ່າບຸນຊ່ວງເຮືອຂອງເຮົານັ້ນມີຫຍັງໜ້າຕື່ນເຕັ້ນ ແລ້ວກໍ ແລະ ມື້ນີ້ເຮົາຈະມີຄອນເທັນກໍຄືວ່າ ເຮົາຈະໄປສອບຖາມໄວລຸ້ນລາວນັ້ນເອງ. ຄັນຖ້າມື້ນີ້ນັດເດດ ຫຼືວ່າມານັດລອຍກະທົງກັບແຟນແລ້ວ ແຕ່ແຟນປະຕິເສດວ່າບໍ່ວ່າງ ແລະ ຫຼັງຈາກນັ້ນເຮົາມາລອຍກະທົງ ແລະ ເຫັນມາກັບຄົນອື່ນ ເຮົາຈະເຮັດຈັ່ງໃດ? ຄັນຖ້າເປັນຕຸກ ຕຸກເຮັດຈັ່ງໃດ? ຄັນຖ້າແມ່ນເຮົາອະ ມຶງຄາຍລີ້ນຄືກັນ. ມຶງຄາຍລີ້ນກ່ອນຕອນນີ້ນະ. ຂະໜາດແມ່ນຕຸກວ່າຕຸກບໍ່ໄດ້. ຄາຍລີ້ນກ່ອນ. ເອີ ບໍ່ແມ່ນຫວາ? ບາດນີ້ກູຊິຕັດລີ້ນພິທີກອນແລ້ວບາດນີ້. ຄັນແມ່ນຕຸກວ່າບໍ່ຍາກເລີຍເນາະ ເອົາລອຍແພໄປກັບອັນນັ້ນເລີຍ ກະທົງເລີຍຈ້າ ຕີນຖີບລົງນ້ຳໄປເລີຍຈ້າ. ເອີ ບໍ່ໄດ້ຫຼາຍເລື່ອງຈ້າ. ໄປເລີຍ ໄປຮັກກັນເລີຍ. ບໍ່ ອີຜູ້ສາວຫັ້ນປ່ອຍໃຫ້ມັນຢືນງົງຢູ່ຫັ້ນແຫຼະ ຖີບແຕ່ອັນແຟນເຮົາແຫຼະລົງໄປເລີຍ. ແລ້ວເຮົາກໍຄວາມຜູ້ສາວກັບບ້ານ. ຮະ? ເຮີ້ຍ. ຄັນຖາມແມ່ນົກ ຄັນຖາມແມ່ນົກເດ? ຄັນຖາມແມ່ນົກເນາະ ຄັນແຟນປະຕິເສດວ່າ ຄັນສົມມຸດວ່າບໍ່ໄດ້ມາລອຍກະທົງນຳກັນ ແລ້ວເຮົາມາເຫັນເຂົາເຈົ້າໄປກັບຜູ້ໃໝ່ເນາະ ກໍຄືຊິໄດ້ຫຼົບ. ຫຼົບຫຍັງ? ເພາະເຮົາກໍມານຳຜູ້ບ່າວຄືກັນ. ໂອເຄ ປ່ອຍໃຫ້ມັນຫຼິ້ນຄົນດຽວ. ໄປ ເຮົາໄປດີກວ່າ ບໍ່ໃຫ້ຫຼິ້ນນຳມັນ. ແຊບ ເອີ ແຊບ ກິນ ໂຕໃດແຊບ? ໂຕມີດ້ວງ ມັນນົກແຊບອີ່ຫຼີ ຊີມໂລດ ຊີມໂລດ. ມີຕັກກະແຕນ ຊີມເບິ່ງ ຊີມຖ້ວຍໜຶ່ງເລີຍ. ເອົາ ບໍ່ຕ້ອງມາກໍໄດ້ ເອົາມາເລີຍອ້າຍ. ຕອນນີ້ຫິວເຂົ້າແຮງ ເບິ່ງຈັກນົກ ຕາຍອຶດຕາຍຢາກ ມາຈາກໃສບຸ? ແຊບ ເຂົາໃຫ້ຊີມ ມຶງກໍຫ້ານິ້ວເລີຍ ສອງສາມນິ້ວ. ເອີ ຫັ້ນແຫຼະ ແຊບ. ແລ້ວເຮົາກໍປະດ້ວຍດອກໄຟ ບອກວ່າອາຫານພວກນີ້ວິຕາມິນສູງເດີ ເວົ້າແທ້ ອັນນີ້ນະ ວິຕາມິນສູງ. ຫຼືສັບປຸມເປົ້າກ່ອນ? ເປົ້າຢູ່ລຸ່ມກໍມີ. ບໍ່ມີ ທາງລຸ່ມບໍ່ມີປຸມເປົ້າ. ຕອນນີ້ພວກເຮົາຈະມາສາດປຸມເປົ້າກັນ. ສາດປຸມເປົ້າ ເບິ່ງວ່າຜູ້ໃດຈະແພ້ ຜູ້ໃດຈະຊະນະ. ແພ້ ສະກົດແລ້ວແຫຼະ. ໃຫ້ນົກເລີ່ມກ່ອນ. ໄປ ປັງ ໂຄດແມ່ນເລີຍ. ໜຶ່ງດອກໄປແລ້ວ. ໄປ ໄປ ແຕກສອງລູກ. ຕໍ່ໄປຕຸກ ຕໍ່ໄປຕຸກ. ໂອ້ ໄດ້ເປັນສູດນົກເລືອດເດ້. ນົກເປັນສູດແນວນີ້. ເອົາເນີ້ຍຈິ້ມຕາມາເລັວ. ເຮົາຕ້ອງ ໜຶ່ງລູກ. ເຮົາລອງແບບນີ້ໄດ້ບໍ່? ອີນີ້ແມ່ນໄດ້ລອງ. ແກ້ມືເດ້. ເອີຍ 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 ອຸ້ຍ ແຕກຫຼາຍ ໄດ້ສອງ ໄດ້ສອງ ໄດ້ໝົດເລີຍ ໄດ້ໝົດເລີຍ ແຕກຫ້າ ໄດ້ໝົດເລີຍ. ໃນລະຫວ່າງທີ່ເຮົາກຳລັງໝົກໝຸ່ນກັບການສາດລູກດອກ ມຶງເບິ່ງອີນີ້ ຫິວເຂົ້າ. ໂອ້ ຢ່າຍ້ອງ ຢ່າຍ້ອງ ຢ່າຟ້າວຍ້ອງ ສະມາທິກູຊິແຕກ. ກູຍັງບໍ່ ພະ ກູລະຢ້ານ. ເຮີ້ຍ ມັນໄດ້ໄປເຕັ້ນ ມັນໄດ້ໄປເຕັ້ນ. ບໍ່ ມັນໄດ້ໄປເຕັ້ນ. ເຮົາຕົກລົງກັນ ເຮົາໃສ່ອີນົກໄປເຕັ້ນ. ບໍ່ ອີນົກນຳ ມຶງນຳ. ກູເປັນເຈົ້າຂອງລາຍການ. ຕອນນີ້ເຮົາກຳລັງຈະລົງໄປຫຼິ້ນປາໝຶກຍັກ ແລ້ວກະລົດຊິງ ຂີ່ລົດຊິງ. ເອີ ຂີ່ລົດຊິງ ເຊິ່ງມັນຈະຢູ່ລຸ່ມນີ້ ມີຄົບເລີຍ. ນົກ ຢູ່ນີ້ແຫຼະ ເຂົາຢູ່ໃນກ້ອງຢູ່. ຄົນຫຼາຍອະ ມື້ອື່ນນີ້ແຮ່ງຄົນຊິຫຼາຍເນາະ ເພາະວ່າມື້ອື່ນອອກພັນສາ ແລ້ວກະໃສ່ບາດຕອນເຊົ້າ ຕອນແລງກໍຈະຄົນ ລອຍກະທົງ ລອຍກະທົງ. ເອີ. ສຳລັບໃຜມີຄູ່ກໍມາລອຍກະທົງ ໃຜບໍ່ມີຄູ່ກໍມາລອຍກະທົງ. ມີແຕ່ຄົນທີ່ບໍ່ໄດ້ລອຍກະທົງເປັນຄົນບໍ່ມາ. ຄົນບໍ່ມີເງິນຊື້ກະທົງ. ເຮີ້ຍ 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 ເຮີ້ຍ. ເຮົາຕ້ອງລົງໂທດນົກທີ່ມັນໃຫ້ເຮົາທ່າ. ນັ້ນຄືການເຕັ້ນ. ໄປ ໄປ ພໍລະ ອີ່ຕົ້ນມັນ ດຽວໄປຂີ່ລົດຊິງກັນດີກວ່າ. 3 ປີ. ຕອນນີ້ຂັ້ນຕອນຕໍ່ໄປແມ່ນມະຫະກຳຂອງການຍາດຂີ່ລົດຊິງ. ສຳເລັດພາລະກິດຂີ່ລົດຊິງໄປແລ້ວໜຶ່ງພາລະກິດ. ໄປຕໍ່ ດຽວໄປຕໍ່ ເຮົາຈະໄປຂີ່ ເຂົາເອີ້ນຫຍັງວະ? ລົດໄຟ ລົດໄຟເຫາະ. ເອີ ໄຟຢູ່ໃດ? ເອີ ກະໄປເດ້. ດຽວໄປຂີ່ລົດໄຟເຫາະກັນ. ຕອນນີ້ເຮົາໄດ້ປີ້ມາແລ້ວ ເຮົາຈະໄປຂີ່ລົດໄຟເຫາະ. ລົດໄຟເຫາະ. ດຽວໄປຂີ່ລົດໄຟເຫາະຍ້ອນວານໆກັນດີກວ່າ. ແຖວໂຄດຍາວເລີຍ. ຕອນນີ້ແມ່ນ 9 ໂມງ ສ່ວນເຮົາຈະໄດ້ຫຼິ້ນປະມານ 12 ໂມງ. ຕາກ້ອງກໍໄດ້ ຕາກ້ອງກໍໄດ້ຂີ່ບໍ່? ຖາມຕາກ້ອງຫຼິ້ນນຳບໍ່ໄດ້ບໍ່? ຕາກ້ອງຢາກຫຼິ້ນຫຍັງ? ມ້າໝູນ. ມ້າໝູນ. One, two, three, go, hey! Hey! ດຽວແປັບໜຶ່ງ ຖ່າຍກັບກັນ. ຕອນນີ້ໃກ້ຊິຮອດຄິວເຮົາແລ້ວ ຕອນນີ້ ແຕ່ກໍຍັງບໍ່ຮອດ. ຊ້ອມຕົກໃຈໄວ້ ທ່າຕົກໃຈ ຊ້ອມທ່າຕົກໃຈໄວ້. ບໍ່ໄດ້ ຄືມັນຊິວຽງອອກເນາະ. ນີ້ຢາກຄິດຢູ່ເດ້ວ່າ ຫາແນວກິນແລ້ວປວດຮາກ. ໄດໂນເສົາ. ໄດໂນອາທິດບໍ່ມີຫວາ? ເອີ ມີແຕ່ໄດໂນຈັນ. ມີແຕ່ໄດນາໄມ ເອົາບໍ່? ເອີ ວ່າຊິອອກໄປ ເຮົາອອກນີ້ໄປຖາມຢູ່ພຸ້ນເອົາບໍ່? ຢູ່ນີ້ຄົນຍ່າງໜ້ອຍ. ໄປຖາມຢູ່ນອກຫວາ? ເອີ ໄປ. ຖາມແດ່ ຂໍຖາມແດ່ ທັງສາມຄົນນັ້ນແຫຼະເລັວ. ໂອເຄ ໂອເຄ ເຮົາມາຈາກລາຍການໜີອອກບ້ານ ເຮົາມີຄຳຖາມຢູ່ບ່ອນວ່າ ຄັນຖ້າມື້ນີ້ເຮົານັດແຟນໄປລອຍກະທົງ ແຕ່ແຟນປະຕິເສດ ແຟນບອກບໍ່ວ່າງ ເອີ ບໍ່ວ່າງ ແຕ່ເຮົາມາລອຍກະທົງແລ້ວເຫັນແຟນມາກັບຄົນອື່ນ ເຮົາຊິເຮັດຈັ່ງໃດ? ຊື່ຫຍັງ? ຊື່ຈູນ. ຊື່ຈູນ. ໂດຍ ແລ້ວຈູນເຮັດຈັ່ງໃດ? ຊິແລ່ນໜີ ເພາະວ່າບໍ່ຢາກຮູ້ ບໍ່ຢາກເຫັນ. ໂອ້ຍ ຊີວິດຈິງເລີຍແມ່ນບໍ່ນີ້? ກໍຄືຊິແລ່ນໜີເນາະ ກໍຈັກຊິເຮັດຈັ່ງໃດໄດ້ ກໍຄືໄປຕັ້ງຫຼັກກ່ອນໜ້ອຍໜຶ່ງ. ບໍ່ໂດດຕົບມັນຫວາ? ກໍອາດຈະມີມຸມນັ້ນຢູ່ ແຕ່ວ່າອາດຈະມີ ແຕ່ວ່າຂໍຫຼົບກ່ອນໜ້ອຍໜຶ່ງ. ຂໍຫຼົບໄປກ່ອນ. ຕັ້ງສະຕິ ຖອຍຫຼັງແລ້ວແລ່ນມາໂດດຖີບມັນເລີຍ. ຂໍ້ສຸດທ້າຍເດ້ ເອົາ ປິ່ນຫາກ້ອງ. ທຸບຫົວມັນແຕກເລີຍ. ຫົວມັນແຕກເລີຍ ອັນນີ້ສາຍໂຫດເລີຍນີ້ນະ. ຜູ້ຊາຍ ຜູ້ຍິງບໍ່ກ່ຽວ ຜູ້ຊາຍ. ຜູ້ຊາຍບໍ່ ມີຄົນກິນເຂົ້າເລີຍ ເຫັນບໍ່ ຜູ້ຍິງບໍ່ກ່ຽວ. ແປັບໜຶ່ງ ມຶງບໍ່ມີແຟນ ມຶງບໍ່ມີແຟນ. ຂ້າຊັ້ນຂອບໃຈເດີ. ໄປ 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 ເຮົາໄປ ໄປສາມຄົນ. ມີຄອນເທັນມາຖາມມື້ນີ້ນະ ກໍຄືວ່າ ສົມມຸດວ່າມື້ນີ້ເນາະ ມີວັນລອຍກະທົງ ແລ້ວເຮົາຊວນແຟນເຮົາ ແລ້ວແຟນເຮົາບອກວ່າບໍ່ວ່າງ ໄປບໍ່ໄດ້ ແລ້ວເຮົາກໍໄປຂອງເຮົາເອງ ແລ້ວເສືອກໄປເຈີແຟນໄປກັບຜູ້ໃໝ່ ເຮັດຈັ່ງໃດ? ຖາມເທື່ອລະຄົນ. ຊື່ໂອເລ ເອີ ໂອເລ Angel 69. ໂອເລເຮັດຈັ່ງໃດ? ກະບໍ່ມີຫຍັງຫຼາຍ ກະຍ່າງໄປ ກະຊິຕີນເຕະກະທົງເຂົາຖິ້ມເລີຍ. ມຶງບໍ່ຕ້ອງລອຍ ກູບໍ່ໄດ້ລອຍ ມຶງກະບໍ່ຕ້ອງລອຍ. ໂອເຄ. ກະທົງຫຍັງ? ກະທົງເຮົາຫຼືກະທົງເຂົາ? ກະທົງມັນຫັ້ນແຫຼະ ເຕະຖິ້ມໂລດ ບໍ່ຕ້ອງລອຍ. ໂອເຄ. ຢາກວ່າເປັນຂຶ້ນໆເນາະ. ເອີ ຄັນໃກ້ນ້ຳກະຢັນລົງໂລດສອງ ບໍ່ໄດ້ຢູ່ສົນໃຈ ບໍ່ໄດ້ມາແມ່ກູຈັກຄົນ. ເອີ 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 ເອີ. ລ້ວກໍຍິ້ມອັນນັ້ນນະ ແລ້ວກໍລອຍຂອງເຮົາຕໍ່ຜູ້ດຽວ. ແຕ່ວ່າໜ້າມ້າງາມແຮງເນາະ ໃຫ້ທຸກຄົນໂຟກັສທີ່ໜ້າມ້າ. ແປັບໜຶ່ງ ລິຊາກໍຕ້ອງນົບຕີນເດີ ວ່າໄດ້ໜ້າມ້າ. ຄົນຕໍ່ໄປເດ? ສຳລັບໜຶ່ງແລ້ວ ໜຶ່ງບໍ່ເຮັດຫຍັງ ເພາະ ໂອເຄ ປິດການສຳພາດສ່ຳນີ້ເນາະ. ຍັງບໍ່ແມ່ນຫວາ? ເອົາໄປ ຂໍຕໍແຫຼຈັກໜ້ອຍກໍບໍ່ໄດ້ຫວາ? ຄັນເປັນໜຶ່ງ ໜຶ່ງກໍຊິເຮັດຄືກັນ ແຕ່ວ່າ ຮະ? ເຮັດຜູ້ຍິງ ເຮັດຜູ້ຍິງ ຢ່າວ່າຈັ່ງຊັ້ນນະ ມັນປວດຮາກເນາະ. ຄັນແມ່ນໜຶ່ງກໍແມ່ນວ່າໄປກັບກະທົງຄືກັນ ໄປກັບກະທົງຄືກັນ ເພາະວ່າເຂົາບອກເຮົາເອງວ່າເຂົາຈະບໍ່ມາ ແຕ່ເຂົາກໍມາ. ແລ້ວເປັນຫຍັງເຂົາຕ້ອງຕົວະເຮົາ? ໂອເຄເນາະ ເອົາສ່ຳ ໜີອອກບ້ານປິດສ່ຳນີ້. ດຽວໃຫ້ຝາກລາຍການຂອງເພິ່ນກ່ອນ ລາຍການຊື່ລາຍການຫຍັງ? ລາຍການຂອງເຮົາຄືລາຍການຫຼີຫຼຽວ. ຫຼີຫຼຽວ ຫຼີໄປໃສ? ຫຼີຫຼຽວແມ່ນລາຍການທີ່ໄດ້ທຸກຢ່າງ ວ່າຊັ້ນຊະ ຟັງແຕ່ຊື່ກໍຮູ້ແລ້ວ. ໄດ້ຫຍັງທຸກຢ່າງ? ໄດ້ທຸກຢ່າງ. ໄດ້ທຸກຢ່າງ. ອັນໃດ? ງານເອັນກໍຮັບ ງານເອັນກໍຮັບ ແລ້ວແຕ່ NV NV ເອງຍັງເນາະ. ເລດເທົ່າໃດ? ເລດເທົ່າໃດ? ເລດໜຶ່ງຫຼັງຕ້ອງ 500 ບາດເດີ. ເລດ 500 ບາດເໝິດຄືນເນາະ. ຄັນຖ້າສອງຄືນແມ່ນ 500 ບາດຄືກັນ ສາມຄືນກໍ 500 ບາດຄືເກົ່າ ຮັບແຕ່ເລດ 500 ບາດ. ໂອເຄເນາະ ຂອບໃຈເດີ. ບໍ່ຕ້ອງໄປຕິດຕາມດອກ ຕິດຕາມລາຍການໜີອອກບ້ານນີ້ແຫຼະ. ລາຍການຫຼີຫຼຽວບໍ່ມີສາລະ ລາຍການໜີອອກບ້ານກໍຄືກັນ ກໍບໍ່ມີສາລະຄືກັນເນາະ. ຊື່ປີໃໝ່. ປີໃໝ່ເຮັດແນວໃດ? ປີໃໝ່ເຮັດແນວໃດ? ຄັນເຫັນຢູ່ຫັ້ນເລີຍແມ່ນບໍ່? ຍູ້ລົງເບີດສອງເລີຍ. ຍູ້ລົງເບີດສອງ. ເອົາຕີນຫຼືເອົາມື? ເອົາຕີນຫຼືເອົາມື? ເອົາຕີນ. ເອົາຕີນ. ມາງຽບໆເດ້ ແຕ່ວ່າຕີນຖີບເລີຍ. ຊື່ກອບ. ຊື່ກອບ. ກອບເຮັດຈັ່ງໃດ? ນ້ອງກອບເຮັດຈັ່ງໃດ? ເອົາ ຍ່າງເຂົ້າໄປຖາມເຂົາວ່າມີກະທົງແລ້ວຫວາ ຊິຊື້ໃຫ້. ສາຍເປ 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 ມີກະທົງແລ້ວຫວາ? ບໍ່ມີກະທົງຫຼືອະນາຄົດ? ມັນຍັງບໍ່ມີເງິນແຕ່ງຜົວ. ໂອເຄ ຄົນຕໍ່ໄປ. ຊື່ໝີ. ຊື່ໝີ. ນ້ອງໝີເຮັດຈັ່ງໃດ? ຢືນເບິ່ງເນາະ. ຢືນເບິ່ງ. ເທ່ໆເລີຍ. ຢືນເບິ່ງແລ້ວຍ່າງກັບ. ຢືນເບິ່ງ ຢືນຈະເກົາຫຳ. ຢືນເບິ່ງແລ້ວຍ່າງກັບ. ຢືນເບິ່ງແລ້ວຍ່າງກັບ. ໂອເຄ ນ້ອງວ່າຢືນເບິ່ງແລ້ວຍ່າງກັບ ກັບກ່ອນເດີ. ໄປ ບໍ່ໄດ້ກັບນຳມຶງ. ບໍ່ແມ່ນຫວາ? ນ້ອງກັບມາ. ຂອບໃຈເດີ. ສະບາຍດີ ຂ້ອຍຊື່ສະກອດ. ສະກອດ. ກໍຄືໄປຫ້ອງໝູ່ແລ້ວກໍໄປຕີເຂົາເຈົ້າ. ແປັບໜຶ່ງ ໂອ້ ເຮົາເອີ້ນໝູ່ມາຕີພ້ອມພຸ້ນນະ. ບໍ່ຮູ້ຈັກກັນບໍ່? ອໍ ຄົນຕໍ່ໄປ. ເຮົາຊື່ບິກເນາະ. ໂອ້ຍ ຢາກໃສ່ບິກ. ຢ່າເປັນຄົນສອງມາດຕະຖານແນວນີ້. ບໍ່ຮູ້ຊິເຮັດເພາະບໍ່ເຄີຍມີແຟນ. ເອີຍ ເອີຍ ນ້ອງບໍ່ມີໃຜແທ້ຫວາ? ອອກອາກາດໄດ້ໜີຜູ້ສາວນ້ອງລົງ. ບໍ່ມີແທ້ຫວາບິກ? ແຟນບໍ່ມີ ບໍ່ຕ້ອງມີກໍດີ ມີແຟນນະ ມີອ້າຍຄົນດຽວກໍພໍ. ບໍ່ ຄັນຖ້າສົມມຸດບິກມີ ບິກຊິເຮັດແນວໃດ? ສົມມຸດວ່າເປັນແຟນກັບອ້າຍຊິເອົາໄດ້ງ່າຍໆ. ຕີຖິ້ມນັ້ນແຫຼະ. ເອົາ ສົມມຸດປ່ຽນຈາກເປັນແຟນກັບອ້າຍ ເປັນກັບຄົນອື່ນຊິດີກວ່າ. ໄປ ປິດລາຍການ. ສົມມຸດ ສົມ ມຸດວ່າແມ່ນເອື້ອຍ ສົມມຸດວ່າແມ່ນເອື້ອຍ. ກໍ ສົມມຸດບໍ່ອອກອີກຄືເກົ່າ. ໜ້າຈະບໍ່ລົມນຳເລີຍ ແລ້ວກໍແບບ ກໍຄືເຮັດບໍ່ເຫັນ ແລ້ວກໍບໍ່ລົມນຳເລີຍ. ບໍ່ລົມນຳຊຸມເຮົານີ້ນະເລີຍນະ. ເຂົ້າໃຈບິກ. ຊື່ໂທນີ້. ໂທນີ້ຊິເຮັດແນວໃດ? ຖິ້ມຫາໃໝ່ເລີຍ. ສາຍບໍ່ແຄຖິ້ມຫາໃໝ່. ຊື່ແບັງ. ບອກອັນແຊັດລົງກຸ່ມເລີຍ ລວມກຸ່ມກິນເບຍ. ສາຍເຮີດ ສາຍເຮີດ. ຈູ ກູເຮີດກິນເບຍ. ຕ້ອງກິນນະແດດ. ເອີ້ນເຮົາແດ່. ເອົາ ຫຍັບມາໃກ້ໆກໍໄດ້ບັກຫຼ້າ. ບໍ່ແມ່ນ ມືອ້າຍບໍ່ໄກ ແຕ່ອະນາຄົດອ້າຍໄກ. ສະບາຍດີ ຊື່ອາເລັນ. ຄືບອກເລີກ ແລ້ວກໍໄປຊອກຄົນໃໝ່. ໂຄດແບບສຸພາບບຸລຸດເລີຍ. ແມ່ນແຫຼະ. ໂອເຄເນາະ ຂອບໃຈຫຼາຍໆເດີ. ຝາກຕິດຕາມລາຍການໜີອອກບ້ານນີ້ເດີ. ເຮົາກໍຍ່າງກັບ ເຮົາກັບທາງນີ້ ທາງນີ້ເລີຍເນາະ. ເຮົາກໍຕ້ອງໄປທາງນີ້ ເຮົາຕ້ອງເດີນຕາມຄວາມຝັນ. ຊື່ກີຕຸນ ໂດດເຂົ້າໄປຕົບຈ້າ. ເຂົ້າໄປຖີບບໍ່ໄດ້ບໍ່? ໄດ້. ມີຜູ້ໃດຄຳຕອບແຊບກວ່ານີ້ບໍ່ນີ້? ອັນນີ້ແມ່ນເບີ 18 ເດີ ພາວເວີຄວີນລາວ 2019. ແມ່ນ ຄັນເຫັນເປັນກັບແຟນໃໝ່ ຊິຂໍຖ່າຍຮູບກັບແຟນໃໝ່. ຂໍຖ່າຍຮູບກັບແຟນໃໝ່ ໂພສລົງເຟສບຸກບໍ່? ແມ່ນ ໂພສລົງວ່າໃຜເປັນໃຜ ວ່າຊັ້ນເດ້. ແລ້ວເຂົາກໍຄົບກັນ ແລ້ວເຂົາກໍບລັອກເຮົາ. ໝາຍເລກ 13 ເດີ ປັອກກີ້ ກະຊິແບບຊວນໄປກິນເຂົ້ານຳກັນເລີຍ. ໂດຍ ໃຜຊິຈ່າຍ ກະເຮົາ ເຮົາສາຍເປ ເຮົາສາຍເປ. ນ້ອງນັ້ນຊິສົດໃສ ແລ້ວກໍຍາດເອົາກະທົງມາ ແບບປ່ຽວເລີຍ. ນ້ອງກໍຈະແບບຍິ້ມໃສ່ອີ່ຫຍັງປະມານນີ້ ແບບກໍຕ້ອງເຂົ້າໃຈ ເພາະວ່າຕົວເອງກໍບໍ່ວ່າງອີ່ຫຍັງປະມານນີ້ຊີ້ນະ ແລ້ວແບບເຫັນເຂົາເຈົ້າ ເຮົາກໍຍິ້ມໃສ່ອີ່ຫຍັງປະມານນີ້ ໂດຍ. ໂດຍ ຊື່ກິບຊີເນາະ ຄັນນ້ອງເຫັນນ້ອງຊິເຂົ້າໄປດ່າ ດ່າແບບວ່າ ຕາຍ ຕອນຊວນແລ້ວກໍບໍ່ມາ ບັດມານຳເຂົາເຈົ້ານະ ຮູ້ບໍ່? ຄັນເຈົ້າບໍ່ມານຳຂ້ອຍນະ ກໍຊິບໍ່ໄດ້ມີໃຜມາລະໃດ໋ ເທົ່ານີ້ແຫຼະ. ຂອບໃຈ ເທົ່ານີ້ແຫຼະ ຂອບໃຈສຳລັບຄຳຖາມ. ອັນ ກ່ອນຊິສຳພາດ ຖອດເກີບກ່ອນດູ ຖອດເກີບອອກກ່ອນ. ເຮົາຕ້ອງບອກທີມງານເອົາກ້ອນຫີນມາດຽວນີ້. ໂດຍ ຖ້ານ້ອງເຫັນເນາະ ນ້ອງກໍຊິແບບວ່າຍ່າງເຂົ້າໄປຫາເລີຍ ແລ້ວກໍບອກວ່າ ຂອບໃຈເດີທີ່ເຮັດແບບນີ້ ໂດຍ. ສາຍງາມສາຍແພງ ບໍ່ເຄີຍຊິຢາກໃສ່ຕີນຍາວໆເປັນປະໂຫຍດເລີຍວ່າ. ຄັນນ້ອງເຫັນນ້ອງກໍຊິແນມເບິ່ງແລ້ວກັນ. ບໍ່ແມ່ນ ນ້ອງຊິບອກວ່າ ຜູ້ສາວມຶງເຊີນໃສ່ຊັນຊິວແດ່ ຜົມຢູ່. ເຮົາເວົ້າຫຼາຍບໍ່ໄດ້ ຊັນຊິວເວົ້າຫຼາຍເທື່ອເດີ ເຂົ້າແດ່ເດີ ສະປອນເຊີ. ຊິເຊີໃສ່ແມ່ນບໍ່? ໂດຍ ຂອບໃຈສຳລັບທຸກຄົນເດີ. ຊື່ແບັງເດີ. ແບັງເຊັນແນວໃດ? ກະເປັນຄົນໃຈເຢັນຢູ່ແລ້ວ ປົກກະຕິເປັນຄົນໃຈເຢັນຢູ່ແລ້ວ ຖ້າເຫັນກະ ເຮົາກໍຄິດວ່າ ເຂົາເຈົ້າກໍຄືຊິແມ່ນ ເຮົາເຮັດດີບໍ່ພໍ ຄົນນັ້ນເຮັດດີກວ່າ ດັ່ງນັ້ນນະ ຖ້າເຮົາເຫັນແບບນັ້ນກໍ ເຮົາກໍຕ້ອງຄິດຈັ່ງຊັ້ນແຫຼະ. ແລ້ວເຮົາຊິເຮັດແນວໃດ? ເຮົາກໍ ບໍ່ ເຮົາກໍແຄ່ແບບໄປຍ່າງໄປ ແລ້ວກໍຍິ້ມໃສ່ໜ້າລາວ ແລ້ວກໍເຮົາກໍຫັນຫຼັງກັບເລີຍ ແຄ່ນີ້. ເຮົາບິກເດີ. ບິກອີກແລ້ວ ບິກແລ້ວ. ອັນແຫຼະ ຊື່ບິກຕັ້ງໜ້າແຕ່ດີ ເຫັນຍາມໃດຢາກໃສ່ບິກຕະຫຼອດ. ໃນຄວາມຄິດເຮົາ ເຮົາກະເປັນຄົນໃຈເຢັນຢູ່ແລ້ວ ເຫັນກະ ຄັນເຫັນກະເສີຍໆ ບໍ່ເສຍໃຈເລີຍຫວາ? ຊິເຂົ້າໄປຫາບໍ່ ຫຼືວ່າບໍ່ເຫັນເລີຍ? ເຫັນແຄ່ເຂົາເຈົ້າບໍ່ເຫັນເຮົາເລີຍ. ເຮົາເຫັນເຂົາພໍ ບໍ່ເຫັນເຂົາ ບໍ່ເຫັນເຮົາແລ້ວກະແລ້ວ. ແລ້ວໄປເລີຍ. ແລ້ວເລີຍ. ເອົາ ແລ້ວສົມມຸດລາວກັບບ້ານມາ ລາວກໍເປັນແຟນໂຕປົກກະຕິຄືເກົ່າ ລາວບໍ່ໄດ້ບອກວ່າຜູ້ນັ້ນ ເອົາ ໂຕເຮັດແນວໃດ? ກໍເຈັບຢູ່. ເຈັບຢູ່ ແຕ່ໂຕຊິບໍ່ເລີກບໍ່ຫຍັງຫວາ? ກໍມີຢູ່ໜ້ອຍໜຶ່ງ. ກໍຊິເລີກແມ່ນບໍ່? ເລີກ. ເລີກກັນເດີ. ຈະເລີກກັນບໍ່? ເລີກ. ແຕ່ມື້ນີ້ເຮົາເລີກກັນເດີ ມື້ນີ້ເຮົາເລີກກັນ. ບໍ່ເປັນຫຍັງ ເອົາ ເຮົາຄົບກັນຕໍ່ ເຮົາຄົບກັນຕໍ່. ມັນກໍຊິເອົາຕິດຕາມ ແລ້ວກໍຕິດຕາມພວກເຮົາຄືນເດີ ແບັກໂມເດລິງເຮົາ. ໂອເຄ ເອົາ ຂອບໃຈຫຼາຍໆເດີ. ສຳລັບລາຍການໜີອອກບ້ານ EP ນີ້ຂອງເຮົາກໍລາໄປກ່ອນເນາະ ກັບການທີ່ ຢ່າລືມເດີ ສຳລັບໃຜທີ່ຢາກກິນຫຍັງຫວານໆ ເຢັນໆ ແຊບໆ ຢ່າລືມຮ້ານຊູກາຄອດເທດແດ່ເດີ. ໄປນຳກັນຢູ່ແຖວໂພນສີນວນ. ຕັ້ງຢູ່ໃກ້ໆສາມແຍກບ່ອນຮ້ານພິຊຊາຄອມພານີນັ້ນເອງເດີ ໃກ້ໆນັ້ນເລີຍ ສາມແຍກນັ້ນເລີຍ. ແລ້ວມື້ນີ້ກໍຕ້ອງຂອບໃຈຕຸກ ເດີວາວ ແລ້ວກະນົກ ເດີວາວ ນຳທີ່ມາຮ່ວມກັບລາຍການໜີອອກບ້ານ ມາລຸຍນຳກັນມື້ນີ້. ສຳລັບໃຜທີ່ຢາກໃຫ້ລາຍການໜີອອກບ້ານມີສອງຄົນນີ້ມາອີກ ຫຼືວ່າເປັນພິທີກອນປະຈຳ ໂຫວດມາໄດ້ເດີ. ດຽວໃຫ້ຕຸກກັບນົກຝາກລາຍການໜີອອກບ້ານດີກວ່າ. ໂອເຄ ກໍຢາກຝາກທຸກໆຄົນເນາະ ຕິດຕາມເພຈນີ້ເດີ ວ່າໜີອອກບ້ານພວກເຮົາຈະເຮັດຫຍັງ ແຕ່ລະ EP ຈະມີອີ່ຫຍັງພິດສະດານ ຫຼືວ່າໜ້າຕື່ນເຕັ້ນແນວໃດ ດຽວມັນຈະມີຕໍ່ມາເນາະ. ໂດຍ ນົກຂໍຝາກລາຍການນີ້ເນາະ ໄວ້ໃນອ້ອມອົກອ້ອມໃຈຂອງທຸກໆຄົນທີ່ຮັບຊົມຢູ່ໃນຂະນະນີ້ເນາະ ໃຫ້ມາຮັບຊົມ ເບິ່ງແລ້ວຢ່າລືມກົດໄລ ແລະ ກົດແຊໃຫ້ລາຍການນີ້ອອກມາ ເພື່ອຈະເປັນກຳລັງໃຈໃຫ້ພວກເຮົາອອກມາດຸໆເດີ. ແລ້ວກໍຂະໜ້ອຍເນາະ ຂໍຝາກລາຍການຂະໜ້ອຍນຳເດີ ຄືນົກພັນທະມາລີ ກໍຢ່າລືມໄປກົດໄລເພຈພ້ອມເດີ ແລ້ວກໍ ໂດຍ ຂອບໃຈຫຼາຍໆເຈົ້າ. ຢ່າລືມກົດໄລ ກົດແຊ ກົດ Subscribe ແດ່ເດີ ລາຍການໜີອອກບ້ານ ເຈີກັນ EP ໜ້າ ບາຍບາຍ.